ເມື່ອກ່າວເຖິງຄວາມສຳພັນລະຫວ່າງ ສປປ ລາວ ກັບຫວຽດນາມ, ເປັນທີ່ຮູ້ກັນດີວ່າ ສປປ ລາວ ແມ່ນມີຄວາມສຳພັນພິເສດກັບຫວຽດນາມ ໃນຖານະອ້າຍນ້ອງທີ່ຢູ່ພາຍໃຕ້ລະບອບຄອມມິວນິດພັກດຽວມາຕັ້ງແຕ່ປີ 1975 ແລະ ເມື່ອເວົ້າເຖິງອິດທິພົນຂອງຫວຽດນາມທີ່ມີຕໍ່ລະບອບການເມືອງການປົກຄອງຂອງ ສປປ ລາວ, ຫຼາຍຄົນທີ່ຕິດຕາມເລື່ອງນີ້ກໍຈະສັງເກດເຫັນວ່າ ນັບຕັ້ງແຕ່ປີ 1975 ເປັນຕົ້ນມາ, ພາຍຫຼັງທີ່ພັກປະຊາຊົນປະຕິວັດລາວ ທີ່ນຳໂດຍໄກສອນ ພົມວິຫານ ຜູ້ເຊິ່ງໄດ້ຮັບແນວຄິດຈາກພັກຄອມມິວນິດອິນໂດຈີນ ທີ່ນຳໂດຍປະທານໂຮຈິມິນ ເຂົ້າມາຍຶດອຳນາດລາຊະອານາຈັກລາວ ແລະ ປ່ຽນແປງການປົກຄອງຂອງລາວໄດ້ສຳເລັດ, ລະບອບການເມືອງການປົກຄອງຂອງລາວ ກໍຖືກໄກສອນ ພົມວິຫານ ອອກແບບໃຫ້ສອດຄ່ອງກັບແນວທາງນະໂຍບາຍການເມືອງຂອງຫວຽດນາມ ນັບແຕ່ນັ້ນເປັນຕົ້ນມາ ແລະ ຍິ່ງເຮັດໃຫ້ຫວຽດນາມເຂົ້າມາມີອິດທິພົນໃນແຜ່ນດິນລາວຫຼາຍຂຶ້ນ. ເມື່ອໄກສອນ ພົມວິຫານ ຜູ້ນຳສູງສຸດຕະຫຼອດການຂອງ ສປປ ລາວ ເປີດທາງໃຫ້ມີການລົງນາມໃນສັນຍາມິດຕະພາບລາວ-ຫວຽດນາມໃນປີ 1977 ເຊິ່ງນີ້ຖືເປັນການເປີດໂອກາດໃຫ້ຫວຽດນາມເຂົ້າມາມີບົດບາດ, ມີອິດທິພົນໃນແຜ່ນດິນລາວຢ່າງຊອບທຳ. ດັ່ງເຫັນໄດ້ຈາກໃນຊ່ວງເວລານັ້ນ, ຫວຽດນາມໄດ້ສົ່ງທະຫານເຂົ້າມາຮັກສາຄວາມໝັ້ນຄົງໃຫ້ກັບຝ່າຍລາວ ຕາມການຮ້ອງຂໍຂອງໄກສອນ ພົມວິຫານ ຫຼາຍໝື່ນຄົນ. ສ່ວນໄກສອນ ພົມວິຫານ ກໍສົ່ງການນຳຂັ້ນສູງ ແລະ ສົ່ງເຈົ້າໜ້າທີ່ຂັ້ນສູງເກືອບທຸກລະດັບຂອງລາວ ເດີນທາງໄປສຶກສາອົບຮົມຢູ່ຫວຽດນາມ ເພື່ອເຮັດໃຫ້ສອງພັກສອງລັດເກີດຄວາມໃກ້ຊິດ ແລະ ມີແນວຄິດການເມືອງທີ່ສອດຄ່ອງກັນ. ຢ່າງໃດກໍຕາມ, ໃນຊ່ວງທົດສະວັດປີ 1980 ລາວ-ຫວຽດນາມອ້າຍນ້ອງກໍຕ້ອງປະເຊີນກັບວິກິດເສດຖະກິດຄັ້ງໃຫຍ່ ດ້ວຍເພາະການເດີນຕາມເສັ້ນທາງສັງຄົມນິຍົມ ລົບລ້າງລະບອບນາຍທຶນທີ່ຫວຽດນາມໄດ້ວາງອອກ ແລະ ສປປ ລາວ ກໍນຳມາປະຕິບັດຕາມ ໄດ້ພາເຮັດໃຫ້ສອງອ້າຍນ້ອງລາວ-ຫວຽດນາມຕ້ອງປະເຊີນກັບບັນຫາເສດຖະກິດ, ບັນຫາເງິນເຟີ້, ສິນຄ້າອຸປະໂພກບໍລິໂພກເກີດການຂາດແຄນໄປຕາມໆກັນ. ເຊິ່ງນີ້ຖືເປັນຈຸດເລີ່ມຕົ້ນທີ່ເຮັດໃຫ້ຫວຽດນາມຕ້ອງປ່ຽນແນວຄິດ ພາ ສປປ ລາວ ກ້າວຍ່າງອອກຈາກລະບອບສັງຄົມນິຍົມແບບລວມສູນ ແລະ ກັບເຂົ້າສູ່ເສັ້ນທາງລະບອບນາຍທຶນອີກຄັ້ງ. ໃນປາຍປີ 1986 ຫວຽດນາມເລີ່ມປະຕິຮູບເສດຖະກິດຂອງໂຕເອງຄັ້ງໃຫຍ່ ຜ່ານນະໂຍບາຍໂດຍເມຍ. ສ່ວນ ສປປ ລາວ ທີ່ນຳໂດຍໄກສອນ ພົມວິຫານ ກໍໄດ້ປະຕິຮູບເສດຖະກິດຂອງໂຕເອງ ຜ່ານນະໂຍບາຍຈິນຕະນາການໃໝ່ ເພື່ອກ້າວເຂົ້າສູ່ເສັ້ນທາງລະບອບນາຍທຶນ, ເປີດປະເທດຮັບເອົາການລົງທຶນຈາກຕ່າງຊາດຕາມແນວທາງຂອງຫວຽດນາມ. ຢ່າງໃດກໍຕາມ, ການກັບມາສູ່ເສັ້ນທາງລະບອບນາຍທຶນຂອງສອງພັກສອງລັດ ລາວ-ຫວຽດນາມ ຜົນລັບທີ່ໄດ້ພັດໄປໃນທິດທາງທີ່ແຕກຕ່າງກັນ, ດ້ວຍວ່າຫວຽດນາມເຊິ່ງເປັນຜູ້ນຳທາງຄວາມຄິດ ແລະ ຕ້ອງການແກ້ໄຂວິກິດຂອງຊາດຢ່າງຈິງຈັງ, ການກັບມາເປີດປະເທດເພື່ອຮັບເອົາການລົງທຶນຈາກຕ່າງຊາດ ຈຶ່ງເຮັດໃຫ້ເສດຖະກິດຂອງຫວຽດນາມມີການພັດທະນາ ແລະ ຂະຫຍາຍໂຕ. ສ່ວນ ສປປ ລາວ ຜູ້ເຊິ່ງຮັບເອົາພຽງແຕ່ທິດສະດີເປືອກນອກມາປະຕິບັດ, ບໍ່ມີພື້ນຖານແນວຄິດໃນການແກ້ໄຂວິກິດຂອງຊາດຢ່າງຈິງຈັງ, ການກັບມາເປີດປະເທດເພື່ອຮັບເອົາການລົງທຶນຕາມແນວທາງຂອງຫວຽດນາມ ຈຶ່ງເປັນພຽງເສັ້ນທາງການກອບໂກຍເອົາຜົນປະໂຫຍດຈາກການລົງທຶນຂອງຕ່າງຊາດຂອງບັນດາການນຳໃນພັກລັດຖະບານລາວເທົ່ານັ້ນ. ດັ່ງເຫັນໄດ້ຈາກພາຍຫຼັງທີ່ ສປປ ລາວ ກັບມາເປີດປະເທດຮັບເອົາການລົງທຶນໄດ້ພຽງບໍ່ກີ່ປີ, ການນຳຂັ້ນສູງ ແລະ ເຈົ້າໜ້າທີ່ຂັ້ນສູງໃນພັກລັດຖະບານລາວຫຼາຍຄົນ ຈາກທີ່ເຄີຍທຸກຈົນກັບກາຍເປັນເສດຖີຮັ່ງມີແບບບໍ່ຮູ້ທີ່ໄປທີ່ມາ, ໃນຂະນະທີ່ປະເທດຊາດຍັງຕ້ອງປະເຊີນກັບຄວາມທຸກຈົນ ແລະ ຈົມຢູ່ກັບບັນຫາໜີ້ສິນມາຈົນເຖິງປັດຈຸບັນ. ລ່າສຸດ ວ່າດ້ວຍອິດທິພົນຂອງຫວຽດນາມທີ່ມີຕໍ່ລະບົບການເມືອງການປົກຄອງຂອງ ສປປ ລາວ, ໃນກາງເດືອນກຸມພາ 2025 ທີ່ຜ່ານມາ, ຫວຽດນາມໄດ້ມີມະຕິໃຫ້ມີການປັບໂຄງສ້າງການບໍລິຫານຄັ້ງໃຫຍ່ໃນຮອບຫຼາຍທົດສະວັດ ເພື່ອໃຫ້ຫວຽດນາມບັນລຸເປົ້າໝາຍການເຕີບໂຕທາງເສດຖະກິດ. ມີການລາຍງານວ່າ ຫວຽດນາມໄດ້ມີມະຕິໃຫ້ຍຸບຫ້າກະຊວງ, ຕົວຢ່າງເຊັ່ນ ຍຸບກະຊວງແຜນການ ແລະ ການລົງທຶນ ໄປຂຶ້ນກັບກະຊວງການເງິນ, ຍຸບກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ, ກາຍເປັນກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງການປັບໂຄງສ້າງຍຸບກະຊວງໃນຄັ້ງນີ້ ເຮັດໃຫ້ຫວຽດນາມເຫຼືອພຽງ 14 ກະຊວງ. ມີການຄາດການວ່າ ຫວຽດນາມສາມາດປັບລົດພະນັກງານລັດຖະກອນໄດ້ປະມານ 15 ເຖິງ 20 ເປີເຊັນ ຫຼື ປະມານ 100,000 ກວ່າຄົນ. ສ່ວນ ສປປ ລາວ ຜູ້ເຊິ່ງກຳລັງປະເຊີນກັບບັນຫາໜີ້ສິນ, ໃນວັນທີ 12 ມີນາ ປີ 2025 ທີ່ຜ່ານມາ, ພັກປະຊາຊົນປະຕິວັດລາວ ກໍໄດ້ມີມະຕິໃຫ້ມີການປັບໂຄງສ້າງການບໍລິຫານຕາມແນວທາງຂອງຫວຽດນາມເຊັ່ນກັນ. ມີການລາຍງານວ່າ ສປປ ລາວ ໄດ້ມີມະຕິໃຫ້ຍຸບສີ່ກະຊວງ, ໃນນີ້ປະກອບມີ ໜຶ່ງ ຍຸບກະຊວງແຜນການ ແລະ ການລົງທຶນ ໄປຂຶ້ນກັບກະຊວງການເງິນ, ສອງ ຍຸບກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້ ກາຍເປັນກະຊວງກະສິກຳ ແລະ ສິ່ງແວດລ້ອມ, ສາມ ຍຸບກະຊວງພາຍໃນໄປຂຶ້ນກັບຄະນະສູນກາງພັກ ແລະ ສີ່ ຍຸບກະຊວງພະລັງງານ ແລະ ບໍ່ແຮ່ ໄປຂຶ້ນກັບກະຊວງອຸດສາຫະກຳ ແລະ ການຄ້າ. ເຊິ່ງນີ້ຖືເປັນການປ່ຽນແປງຄັ້ງສຳຄັນຂອງ ສປປ ລາວ ອີກຄັ້ງ ພາຍຫຼັງທີ່ຫວຽດນາມພາກັບມາເປີດປະເທດເພື່ອຮັບເອົາການລົງທຶນຈາກໂລກພາຍນອກໃນປີ 1986. ຈາກສິ່ງທີ່ກ່າວມາເຫັນໄດ້ຊັດເຈນວ່າ ຫວຽດນາມແມ່ນໄດ້ເຂົ້າມາມີອິດທິພົນໃນແຜ່ນດິນລາວມາຕັ້ງແຕ່ປີ 1975 ແລະ ສປປ ລາວເອງກໍມີການວາງຮາກຖານການເມືອງ, ແນວຄິດທີ່ສອດຄ່ອງກັບຫວຽດນາມເຊັ່ນກັນ. ດັ່ງເຫັນໄດ້ຈາກການນຳຂັ້ນສູງ ແລະ ເຈົ້າໜ້າທີ່ຂັ້ນສູງເກືອບທຸກລະດັບຂອງ ສປປ ລາວ ໄດ້ເດີນທາງໄປຖອດຖອນບົດຮຽນຢູ່ຫວຽດນາມທຸກໆປີ. ຄະນະການນຳຂັ້ນສູງຂອງ ສປປ ລາວ ແລະ ຫວຽດນາມ ມີການປະຊຸມທົບທວນນະໂຍບາຍ ແລະ ມີການລົງນາມຮ່ວມກັນທຸກໆ 6 ເດືອນ ແລະ ລ່າສຸດ ການແກ້ໄຂລັດຖະທຳມະນູນຂອງ ສປປ ລາວ ໃນປີ 2025 ຫວຽດນາມກໍມີສ່ວນສຳຄັນໃນການຊີ້ນຳປັບປຸງປ່ຽນແປງລັດຖະທຳມະນູນຂອງ ສປປ ລາວ ໃນຄັ້ງນີ້. ຢ່າງໃດກໍຕາມ, ສິ່ງທີ່ໜ້າເສຍດາຍຄື ເຖິງແມ່ນວ່າ ສປປ ລາວ ຈະເດີນຕາມນະໂຍບາຍຂອງຫວຽດນາມຢ່າງໃກ້ຊິດ, ແຕ່ໃນພາກປະຕິບັດໂຕຈິງ, ຜົນລັບທີ່ໄດ້ຂອງ ສປປ ລາວ ພັດສວນທາງກັບຫວຽດນາມຢ່າງຊັດເຈນ, ເພາະນັບຕັ້ງແຕ່ຫວຽດນາມກັບມາເປີດປະເທດຮັບເອົາການລົງທຶນ, ເສດຖະກິດຂອງຫວຽດນາມກໍມີການຂະຫຍາຍໂຕຢ່າງຕໍ່ເນື່ອງ. ສ່ວນ ສປປ ລາວ ພັດຕ້ອງປະເຊີນກັບບັນຫາໜີ້ສິນ ເພາະຄວາມເຫັນແກ່ໂຕຂອງບັນດາການນຳໃນພັກລັດຖະບານລາວ ທີ່ສວຍໃຊ້ໂອກາດກອບໂກຍເອົາຜົນປະໂຫຍດຈາກການເປີດປະເທດຮັບເອົາການລົງທຶນ, ນຳໄປສ້າງຄວາມຮັ່ງຄູນມີໃຫ້ກັບໂຕເອງ. ເຊິ່ງການທີ່ພັກລັດຖະບານລາວປະກາດປັບໂຄງສ້າງການບໍລິຫານຕາມຫວຽດນາມໃນປີ 2025 ຈຶ່ງເປັນສິ່ງທີ່ໜ້າສົນໃຈວ່າ ພັກລັດຖະບານລາວເຮັດເພື່ອຕ້ອງການພັດທະນາປະເທດຊາດຂອງໂຕເອງຢ່າງແທ້ຈິງ ຫຼື ເຮັດພຽງເພາະຖືກອຳນາດອິດທິພົນຂອງຫວຽດນາມບີບບັງຄັບໃຫ້ເດີນຕາມ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບປະເດັນພັກລັດຖະບານລາວປະກາດປັບໂຄງສ້າງການບໍລິຫານໃໝ່ຕາມຮອຍຫວຽດນາມ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ຫວຽດນາມເຮັດແນວໃດ ເຮົາກໍຕ້ອງເຮັດຕາມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທຸກຢ່າງເຮັດຕາມຫວຽດນາມ, ລາວເຮົາບໍ່ມີຫຍັງເປັນຂອງໂຕເອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫວຽດນາມແມ່ນຂັ້ນເທິງສູງສຸດ, ສປປ ລາວ ຕ້ອງເຮັດຕາມຂັ້ນເທິງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ດີໃຈທີ່ລາວມີການປະຕິຮູບ, ແຕ່ກໍເສຍໃຈທີ່ເຮົາເປັນຫົວເມືອງຂຶ້ນຂອງຫວຽດນາມ. ຂ້ອຍເປັນຄົນໜຶ່ງທີ່ພູມໃຈໃນຄວາມເປັນລາວ ແລະ ຮັກປະເທດຊາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລາວເປັນນ້ອງຂອງຫວຽດນາມ, ລາວຕ້ອງເຮັດຕາມອ້າຍຫວຽດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຮັດຄືຫວຽດນາມ ກໍໃຫ້ມັນເປັນຄືຫວຽດນາມແດ່ເດີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫວຽດນາມພາເຮັດແນວໃດ ລາວເຮົາກໍເຮັດຕາມ, ແຕ່ຫວຽດນາມເຂົາເຮັດແທ້ທຳຈິງ, ສ່ວນລາວເຮົາເອົາແຕ່ທິດສະດີ ມັນກໍຄືເກົ່າ. ຖ້າລາວເຮົາເຮັດແທ້ທຳຈິງ, ປາບປາມການສໍ້ລາດບັງຫຼວງໄດ້ຄືເຂົາ, ປະເທດເຮົາກໍຄືຊິຈະເລີນຂຶ້ນແນ່ນອນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫວຽດນາມພາເຮັດ ລາວກໍເຮັດຕາມ, ບາດກົດໝາຍພັດບໍ່ເດັດຂາດຄືຫວຽດນາມເນາະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຮັດຕາມຫວຽດນາມເນາະ, ແຕ່ຄວາມຈະເລີນນີ້ຫ່າງຈາກເຂົາຫຼາຍເທົ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແລ່ນຕາມຫວຽດນາມ, ແຕ່ບໍ່ປາບປາມການສໍ້ລາດບັງຫຼວງຄືຫວຽດນາມ, ມັນກໍຄືເກົ່າ, ຫວຽດນາມເຂົາລະເຮັດແທ້ທຳຈິງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກະດີທີ່ມີການປ່ຽນແປງຕາມສະພາບການໂລກປັດຈຸບັນ, ແຕ່ຈະດີກວ່ານີ້ ຖ້າການນຳທຸກທ່ານຕັດສິນໃຈເດັດຂາດ, ພ້ອມກັນປາບປາມການຄໍຣັບຊັນຢ່າງເດັດຂາດ, ເຮັດຄືຈີນ, ຄືຫວຽດນາມ. ອັນນີ້ແມ່ນຫຍັງ? ຢາກເປັນຄືເຂົາ, ແຕ່ບໍ່ເຮັດຄືເຂົາ, ເອົາແຕ່ພີ່ແຕ່ນ້ອງ, ເອົາແຕ່ລູກຫຼານຂອງໂຕເອງສືບທອດ, ແບບນີ້ປະເທດພັງແນ່ນອນ. ອີກບໍ່ດົນຕ້ອງມີການປ່ຽນແປງໃໝ່ແທ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຍຸບກະຊວງໄປກໍຄືເກົ່າ, ເພາະການບໍລິຫານບໍ່ປ່ຽນແປງ, ໃຊ້ບຸກຄະລາກອນບໍ່ເໝາະສົມ, ຍັງເຮັດແບບເສັ້ນສາຍ, ຄົນເຈົ້າຄົນຂ້ອຍ, ມີແຕ່ປະລິມານ, ແຕ່ບໍ່ມີຄຸນນະພາບ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫາກລາວເຮົາຍັງຮັກສາຈຳນວນພະນັກງານເອົາໄວ້ຄືເກົ່າ, ການຍຸບກະຊວງມັນກໍບໍ່ມີປະໂຫຍດ, ບໍ່ເປັນບວກທໍ່ໃດ, ເພາະການເຮັດວຽກກໍຍັງເປັນແບບຮູບການເດີມໆ, ບໍ່ມີການປ່ຽນແປງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມີພະນັກງານຈັກຄົນທີ່ຖືກປົດອອກເພື່ອລົດງົບປະມານລາຍຈ່າຍ, ຢາກເຮັດຄືຫວຽດນາມ ແຕ່ຜົນອອກມາຈະບໍ່ເປັນຄືຫວຽດນາມ. ເຫຼົ້າຂວດດຽວກິນຍາມໃດກໍຄືເກົ່າ, ຢ່າຫວັງວ່າມັນຊິແຕກຕ່າງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປັບປຸງໄປກະທໍ່ນັ້ນ ບໍ່ມີຄວາມໝາຍ ຖ້າບໍ່ປ່ຽນວິທີຄິດ, ວິທີການເຮັດວຽກ, ບໍ່ເຄັ່ງຄັດເລື່ອງລະບຽບວິໄນ ແລະ ການກວດສອບ. ຖ້າຍັງຊິມີຮູບການວິ່ງເຕັ້ນໃຕ້ໂຕະ, ກິນນ້ຳກິນໃນ, ຖ່ວງດຶງເອກະສານຄົນເຈົ້າຄົນຂ້ອຍ, ເອົາເຫຼົ້າຢາປາປິງຊຸມແຊວ, ສິ້ນເປືອງຟຸມເຟືອຍເປັນໃຫຍ່, ເອົາຂະບວນການມາເປັນຂໍ້ອ້າງ, ຈ້າງກໍໄປບໍ່ລອດ.